안녕하세요. 오늘은 2025년 1월 7일 수요일, 11시 21분이요. 네, 한국은 2시간 빨리 1시 21분이요. 전 한국의 사단법인 국제불교 자비 이사장이고요. 예, 그 자비사 주지고요. 라오스 자비사 힐링하우스 센터 원장이에요. 저 지금 새벽에 도착해서요. 애기들 지금 이 빵이랑 우유 돌리러 왔어요. ແມ່ບ້ານ? 그거 친구, 날씨 오케이 했는데. ນ້ອງໆ ພ້ອມບໍ່? ທຸກສິ່ງຢ່າງເປັນລາວພາສາລາວ. ໂຮງຮຽນສຶກສາພິເສດຈະມີລ່າມເປັນພາສາລາວ. ເວລາເຮົາເວົ້າໄປນີ້ ນ້ອງໆ ຈະເຂົ້າໃຈເມື່ອ 미국에서 왔어요. 미국에서. ເມື່ອເວລາມີຄູໃຊ້ພາສາລາວ. ເຈົ້າ ເລີ່ມເລີຍເນາະ. ກ່ອນອື່ນກໍຍິນດີຕ້ອນຮັບບັນດາທ່ານທີ່ເຂົ້າມາຢ້ຽມຢາມນ້ອງໆ ໃນໂຮງຮຽນສຶກສາຄົນພິການເນາະ. ໂຮງຮຽນສຶກສາຄົນພິການນະຄອນຫຼວງຂອງເຮົາແມ່ນຈະຮັບນັກຮຽນອາຍຸຕັ້ງແຕ່ 7 ປີເນາະ 7 ປີຮອດ 15 ປີຢ່າງຕ່ຳ. ແລ້ວຄວາມເປັນພິການນີ້ຈະມີພິການຫູ ພິການຕາ ແຕ່ບົນພື້ນຖານສະໝອງຕ້ອງຢູ່ໃນລະດັບ ສອນໜັງສືໄດ້. ແມ່ນ ມື້ນັ້ນກໍ ມື້ນັ້ນມາ ແຕ່ວ່າ ຄວບຄຸມໄດ້ ມາຮຽນຢູ່ເຄິ່ງໜຶ່ງ. ແລ້ວອັນ ນ່າ ປີໃໝ່ເນາະ ນັກຮຽນທັງໝົດ ນັ້ນພັກໝົດ ທຸກໆແຂວງທົ່ວປະເທດເນາະ. ນັກຮຽນໂຮງຮຽນຫຼັງນີ້ ນອກຈາກເປັນໂຮງຮຽນຄົນພິການແລ້ວ ຍັງເປັນໂຮງຮຽນຊົນເຜົ່າ. ເນື່ອງຈາກວ່ານັກຮຽນທີ່ເປັນພິການນີ້ແມ່ນມີທຸກຊົນເຜົ່າທີ່ມາຢູ່ລວມກັນ ແລ້ວມີລວມທັງເດັກໆທີ່ມີພໍ່ແມ່ ບໍ່ມີພໍ່ແມ່ ເປັນນັກຮຽນທີ່ທຸກຍາກ ເປັນນັກຮຽນທີ່ອັນນ່າ ມີພໍ່ແມ່ລວມຢູ່ບ່ອນດຽວກັນເນາະ ແຕ່ກວມເປີເຊັນສ່ວນໃຫຍ່ຈະເປັນນັກຮຽນຊົນເຜົ່າທີ່ມາຈາກເຂດຊົນນະບົດຫ່າງໄກສອກຫຼີກເນາະ. ດັ່ງນັ້ນ ເມື່ອພວກທ່ານໄດ້ມາເຫັນນ້ອງໆໃນມື້ນີ້ແລ້ວກໍ ຂ້າພະເຈົ້າໃນນາມຕາງໜ້າຄູອາຈານ ແລະ ນ້ອງໆທັງໝົດ ກໍຂໍຂອບໃຈຢ່າງສຸດຊຶ້ງທີ່ພວກທ່ານໄດ້ສະຫຼະປັດໄຈວັດຖຸສິ່ງຂອງເນາະ ມາເຖິງນ້ອງໆ ເພື່ອໃຫ້ນ້ອງໆໄດ້ກິນເພື່ອບຳລຸງຮ່າງກາຍໃຫ້ເຂົາເຈົ້າມີສຸຂະພາບຮ່າງກາຍແຂງແຮງ, ສຸຂະພາບຈິດທີ່ດີ, ໃຫ້ກາຍເປັນພົນລະເມືອງທີ່ດີເນາະ, ໃຫ້ເຂົາເຈົ້າໄດ້ຮ່ຳຮຽນໃນຮຽນໜັງສື ແລະ ຕໍ່ຍອດໄປສູ່ວິຊາຊີບ ຈຶ່ງບໍ່ເປັນພາລະຂອງສັງຄົມເນາະ, ເປັນການຊ່ວຍສັງຄົມອີກທາງໜຶ່ງ. ແລ້ວອັນນ່າ ຄູອາຈານທັງໝົດຢູ່ໃນໂຮງຮຽນພວກເຮົານີ້ແມ່ນມີທັງໝົດ 18 ທ່ານເນາະ, ມີຄູອາຈານ. ແລ້ວໃນນັ້ນຄູອາຈານກໍສາມາດສື່ສານພາສາມືໄດ້ ເນື່ອງຈາກວ່າສອນເປັນພາສາມືເນາະ. ແລ້ວມີຄູຈຳນວນໜຶ່ງກໍໄດ້ທັງພາສາມື ແລະ ໄດ້ທັງພາສາອັກສອນເບລ ໝາຍເຖິງຄົນພິການຕາ ເພາະນັກຮຽນພິການຕາຈະຕ້ອງຮຽນເປັນອັກສອນເບລເນາະ, ສອນເປັນອັກສອນເບລ ເວົ້າໄດ້ແຕ່ຂຽນເປັນຕົວນູນເນາະ. ແລ້ວມີນັກຮຽນຈຳນວນ 90 ເປີເຊັນນີ້ລະແມ່ນຫູໜວກປາກກືກ ແລ້ວກະຕ້ອງສອນເປັນພາສາມື. ເຊິ່ງລະບົບການຮຽນແມ່ນຈະຮຽນຕາມຫຼັກສູດແກ່ນກາງຂອງກະຊວງສຶກສາໄດ້ວາງອອກ ເພາະວ່າຕອນເສັງຈົບຊັ້ນ ປ.5 ກໍຕ້ອງໄປເສັງຮ່ວມເດັກປົກກະຕິ ແລະ ຮັບໃບປະກາດເນາະ, ມັດທະຍົມກໍເຊັ່ນດຽວກັນ. ຂ້າພະເຈົ້າມີຄວາມຮູ້ສຶກວ່າ ເມື່ອນ້ອງໆໄດ້ຮັບການຊ່ວຍເຫຼືອຈາກສັງຄົມເປັນຢ່າງດີແບບນີ້ ນ້ອງໆກໍມີສຸຂະພາບຮ່າງກາຍດີ ສຸຂະພາບຈິດດີເນາະ, ເຊິ່ງມັນສະແດງອອກຢູ່ບ່ອນວ່າ ໜ້າຕາສົດໃສ ມີມາລະຍາດ ມີຄຸນສົມບັດດີ ແລ້ວ ດີໄປກວ່ານັ້ນ ນັກຮຽນເຮົາຍັງຝຶກຝົນຕົນເອງໃຫ້ໄດ້ເປັນນັກກິລາທີມຊາດເນາະ, ເປັນ ປັນນັກກິລາທີມຊາດ ແລະ ເປັນນັກກິລານະ ຕົວແທນຂອງແຕ່ລະແຂວງໄປແຂ່ງ ແລ້ວກໍໄດ້ຫຼຽນຫຼາຍຄົນ ໄດ້ຫຼຽນຄຳ ໄດ້ຫຼຽນເງິນເນາະ. ແລ້ວນອກນັ້ນຍັງມີນັກຮຽນພິການຫູຈຳນວນໜຶ່ງ ກໍເປັນນັກສິລະປະ ຟ້ອນງາມ ຟ້ອນເກັ່ງເນາະ ແລ້ວກໍໄດ້ໄປແຂ່ງ ກໍເຄີຍໄດ້ລາງວັນມາແລ້ວ. ແລະກໍມີນັກຮຽນພິການຕາຫັ້ນ ເປັນນັກຮ້ອງເນາະ ສາມາດຮ້ອງເພງໄດ້ ແລ້ວກໍມີລຸ້ນອ້າຍກໍສາມາດຫຼິ້ນຄີບອດໄດ້ ຫຼິ້ນດົນຕີໄດ້ ຮ້ອງເພງໄດ້ເນາະ. ເຊິ່ງມັນສະແດງໃຫ້ຮູ້ວ່າເດັກໆເຫຼົ່ານີ້ ຖ້າສັງຄົມໃຫ້ໂອກາດ ເຂົາເຈົ້າກໍມີຄວາມສາມາດເທົ່າທຽມກັນກັບເດັກປົກກະຕິເນາະ. ດັ່ງນັ້ນ ມາຮອດວາລະນີ້ ຕ້ອນຮັບປີໃໝ່ນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນແດ່ພວກທ່ານເນາະ. ຂໍອວຍໄຊໃຫ້ພອນແດ່ທາງຄອບຄົວແມ່ຕູ້ ສິງນະຄອນເນາະ ຄຳສິດທິເດດ. ຂໍອວຍພອນອວຍໄຊໃຫ້ແດ່ທ່ານ ແຊມເດດ ອຸດອນ ພ້ອມລູກຫຼານ, ທ່ານ ວິລະກອນ, ຍາແມ່ຍຸພາເນາະ ແລ້ວກະຍາແມ່ຍຸພາ ນະ ຈຳປາສັກ ພ້ອມດ້ວຍລູກຫຼານ, ທ່ານນາງ ວິພາລັກ, ທ່ານ ໄຊປະດິດເນາະ. ຂໍອວຍໄຊໃຫ້ພອນແດ່ພວກທ່ານທີ່ມີນ້ຳໃຈອັນປະເສີດລົ້ນເຫຼືອນີ້ ຈົ່ງໄດ້ຮັບແຕ່ຜົນສຳເລັດອັນດີ. ໃນວາລະປີໃໝ່ນີ້ກໍຂໍໃຫ້ໄດ້ຮັບໂຊກຮັບໄຊເນາະ, ໝາຍຄວາມວ່າປາດຖະໜາສິ່ງໃດກໍຂໍໃຫ້ສົມຄວາມຫວັງທຸກປະການ, ຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ຂໍຂອບໃຈ. ເຈົ້າເນາະ ສຸກສະບາຍດີກັນອີກຕາມເຊັ່ນເຄີຍເນາະ. ເມື່ອກີ້ກໍເປັນນ້ຳສຽງເນາະ ຈາກທ່ານອາຈານ ຈັນທະບອນ ພັນທະວົງເນາະ ເຊິ່ງເປັນຜູ້ອຳນວຍການໂຮງຮຽນສຶກສາທິການນະຄອນຫຼວງວຽງຈັນຂອງເຮົາເນາະ. ເຈົ້າ ເມື່ອກີ້ເພິ່ນກະຖືວ່າໄດ້ອວຍພອນເນື່ອງໃນໂອກາດວັນເທດສະການເນາະ ປີໃໝ່ສາກົນຂອງເຮົາ ກະເຖິງປີໃໝ່ສົດໆຮ້ອນໆນີ້ແຫຼະເນາະ. ກະຊັ້ນເນາະ ຕໍ່ໄປເຮົາກະຂໍຮຽນເຊີນທາງພາກສ່ວນແຂກເນາະ ຕາງໜ້າໜຶ່ງທ່ານ ຫຼື ສອງທ່ານ ຂຶ້ນມາທາງໜ້າເວທີ ເພື່ອກ່າວຈຸດປະສົງເນາະ ໃນໂອກາດປີໃໝ່ຟ້າໃໝ່ ທີ່ບັນດາທ່ານເນາະ ໄດ້ມາຮອດມາເຖິງລູກຫຼານຂອງພວກເຮົານີ້ແຫຼະເນາະ ໃຫ້ຮູ້ຄວາມໝາຍຄວາມສຳຄັນເນາະ. ທ່ານຍິງກໍໄດ້ ທ່ານຊາຍກໍດີເນາະ ຂຶ້ນມາເລີຍ ບໍ່ເປັນຫຍັງເນາະ. ຢາກມາໂອ້ລົມລູກຫຼານຂອງພວກເຮົາກໍສາມາດບອກໄດ້ເນາະ. ຂໍຮຽນເຊີນ. ແລ້ວກໍຢູ່ໃນນີ້ພວກເຮົາກໍຍັງມີຄູພາສາມືຂອງເຮົາເນາະ ແປລ່າມພາສາມືໃຫ້ນ້ອງນຸ່ງຂອງເຮົາໄດ້ຮູ້ຄວາມໝາຍຄວາມສຳຄັນເນາະ. ເຈົ້າ ຂໍຮຽນເຊີນເຈົ້າ. ໂດຍ ສະບາຍດີເນາະ ຂ້ານ້ອຍກໍໃນນາມຕາງໜ້າຄອບຄົວຍາແມ່ຍຸພາ ນະ ຈຳປາສັກ ທີ່ວ່າໄດ້ມາຮ່ວມເຮັດພາເຂົ້າໃຫ້ນ້ອງໆຄົນພິການທັງໝົດໄດ້ກິນໃນມື້ນີ້ເນາະ ກະເປັນສ່ວນໜຶ່ງໃນນ້ຳຈິດນ້ຳໃຈຂອງເພິ່ນ ທີ່ວ່າຈະມາຊ່ວຍນ້ອງໆທີ່ບໍ່ມີຫຍັງຫຼາຍເນາະ ໃນຊ່ວງປີໃໝ່ ເພິ່ນກະເລີຍວ່າ ຢາກມາເຮັດບຸນ ຢາກມາຫານ້ອງໆ ຢາກໃຫ້ນ້ອງໆມີຄວາມສຸກ ແລະ ຢາກໃຫ້ນ້ອງໆສຸຂະພາບແຂງແຮງ ເປັນຄົນດີຂອງສັງຄົມເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈຫຼາຍເນາະ ຖືວ່າເປັນວັນສຳຄັນ ວັນປະເສີດເນາະ. ໂອ້ ຂອບໃຈເດີເນາະ. ທາງຄູເຮົານີ້ກໍຂໍຕາງໜ້າເນາະ ເວົ້າດ້ວຍຄວາມຕື່ນເຕັ້ນເນາະ ທີ່ບັນດາທ່ານມາພ້ອມໜ້າພ້ອມຕາກັນເນາະ ບໍ່ວ່າທາງຄອບຄົວລູກຫຼານ ປ້າລຸງເອີຍ ທຸກຄົນນຳ ພໍ່ໃຫຍ່ແມ່ໃຫຍ່ໃຈດີເຮົາເນາະ ມາແຕ່ທາງຈຳປາສັກ ອັນນີ້ກໍຕ້ອງຂໍຂອບໃຈເປັນຢ່າງຍິ່ງເນາະ. ແລະກະຊັ້ນ ແລ້ວກໍຂໍເຊີນເນາະ ແຂກທຸກພາກສ່ວນເນາະ ຂອງພວກເຮົາ ມາຖ່າຍຮູບສາມັກຄີກັນເນາະ ເພື່ອເປັນທີ່ລະລຶກໃຫ້ລູກຫຼານຂອງພວກເຮົາໄດ້ເຫັນ ໄດ້ມີຄວາມຊົງຈຳໃນຕໍ່ໜ້າເນາະ. ແລ້ວກໍພ້ອມດ້ວຍຄູອາຈານຂອງພວກເຮົາເນາະ ຖ່າຍຮູບລວມທັງ ເອົາ ຂໍເຊີນເນາະ ທັງແຂກທຸກພາກສ່ວນເນາະ ມາທາງຫຼັງ